ພີ່ນ້ອງ ທີ່ພໍ້ເຫັດປວກ. ອໍ ບ້ານເມືອງ ເຈົ້າເບິ່ງແລ້ວພີ່ນ້ອງ ແຕ່ຂ້ອຍເກັບ ສະເດັດເສຍມັນເດ້ນາງ. ປ້າ ອີພໍ່ອີແມ່ເຫັດພີ່ນ້ອງເອີຍ ພໍ້ຕອນຈູມເດ້. ອັນນີ້ມັນກໍບໍ່ໄດ້ ອັນນີ້ເດ້ ມັນເປັນຈະຄືມັນໜາວ ແຕ່ບໍ່ແມ່ນ ມັນເປື່ອຍຝົນພີ່ນ້ອງ ຝົນຕົກຄ່ຳ. ປ້າ ອີພໍ່ອີແມ່ເຫັດ ມາເດີຂວັນເອີຍ ຂົນລຸກພີ່ນ້ອງ. ຊຸມຊົນມັນອອກຕົວແລງເນາະ ມັນຫາກະ ໄປຫາເລາະເບິ່ງບ້ານເຈົ້າປູ່ເຮົາເນາະ. ປ້າ ບ້ານເມືອງ ເຄີຍເຫັນບໍ່ພີ່ນ້ອງ? ເຈົ້າເບິ່ງແດ່ ປ້າ ປ້າ ມັນກະໂພດ ເບິ່ງແດ່ ມັນກະໂພດວ່າເຫັດ ປ້າ ໂອ້ຍ ຂ້ອຍບໍ່ເຄີຍພໍ້ເຫັດໝູ່ໃຫຍ່ອີ່ຫຼີຈັກເທື່ອພີ່ນ້ອງ. ປ້າ ເບິດຄຳຊິເວົ້າ. ໂອ້ຍ ເຫັດອີ່ຫຍັງຄືມາກະດອກກະເດຍແທ້ນີ້ນະ. ມາເດີຂວັນເອີຍ ເກັບນາງ ເກັບ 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 ເກັບ. ດວງດີມາຂີ່ກະພໍ້ເຫັດພີ່ນ້ອງ. ຕັ້ງໃຈມາຫາເດ້ນີ້. ຄັນຝົນບໍ່ຮ່ຳມັນຊິງາມກວ່ານີ້. ທີ່ຈິງນະ ມັນບໍ່ໄດ້ອັນນີ້ ມັນຮ່ຳ ມັນບໍ່ໄດ້ອັນນັ້ນ ມັນໝາດຝົນ. ເຫັດຍັງຟູຢູ່ ໝາດຝົນຊື່ໆ. ວ້າຍ ມີແຕ່ດອກ ເຈົ້າເບິ່ງແດ່ພີ່ນ້ອງ ຄວາມມັນອອກນະ ໂອ້ຍ ຄັນຝົນບໍ່ຮ່ຳນະເນາະ ນາງ ມັນໃຫ້ມາເບິ່ງແຕ່ຫຶງຂຽວນະ ມັນໄປເບິ່ງ ຄັນຝົນບໍ່ຮ່ຳນະ ປາດເຕີ ບໍ່ຢາກຊິເວົ້າເຖິງເລີຍ. ເປື່ອຍຝົນຮ່ຳ ໂອ້ຍ ຄົນໃນຝົນຕົກຢູ່ຊຸມື້ ປາ ດ ວ່າແມ່ມັນຫາກໍອອກສອງດອກ ມອງເອົາ ມັນເສຍດາຍຕົງຝົນຮ່ຳມັນນີ້ແຫຼະ ພໍ່ອີ່ແມ່ເອີຍ ໂພດເນາະ ຝົນມັນຕົກຊຸມື້ເນາະ. ໄປເລາະບ້ານເຈົ້າປູ່ ອອກແນ່ນອນ ບ້ານເຈົ້າປູ່. ຊິໄປເລາະອີກບໍ່? ພີ່ອາຍມັນກໍຖ້າແລ້ວ. ບໍ່ ບັດນີ້ມາພຸ້ນລະ ມາຈັ່ງຊິໄປເລາະ. ມີໃຜຮູ້ດອກ ຜິດມັນໄດ້ ບ້ານເຈົ້າປູ່ ມັນເປື່ອຍແຮງ. ຕົວເປື່ອຍແຮງກໍບໍ່ເອົາດອກ ໄລຍະເອງ ມັນບໍ່ແມ່ນມັນເນົ່າໄດ໋ພີ່ນ້ອງ ມັນເປື່ອຍນ້ຳ ເຫັດມັນຖືກນ້ຳ ແຕ່ດຽວມັນກໍເປື່ອຍແລ້ວ ເສຍດາຍເດ້. ຄັນມື້ວານນີ້ຄືຊິແບບ ກໍຊິຈູມແບບ ໄປລ້າງ ມັນກໍແຂງແລ້ວ ມັນໜັກ ມັນຊິເປັນສີເປື່ອຍນ້ຳຊື່ ໆ ນ້ຳມັນຄ້າງ ປ້າ ພໍ່ອີ່ແມ່ ນີ້ດອກເຫັດນຳ ດອກໃຫຍ່ໆເນາະ. ເສຍດາຍແຕ່ຝົນຕົກຮ່ຳມັນຫຼາຍພີ່ນ້ອງ ທີ່ຈິງນັ້ນມັນບໍ່ໄດ້ເນົ່າເຫັດນະ ມັນເປື່ອຍນ້ຳ ຝົນຕົກເບິດມື້ເບິດຄືນ ມື້ຄືນນີ້ກໍເບິດຄືນ ຄືນນີ້ກໍເບິດຄືນພີ່ນ້ອງ. ຝົນຕົກກະດອກກະເດຍ ໂອ້ຍ ຝົນບໍ່ໜ້າຮ່ຳມັນເລີຍວ່າ. ເອົາຝັ່ງນັ້ນ ຮູຜູ້ຍັງຫຼາຍ ໄປເອົາຝັ່ງນັ້ນປະ. ດຽວເອົາຕົວນີ້ ເອົາຕົວນີ້ກ່ອນ. ເອົານີ້ ຮູຜູ້ຍັງຫຼາຍແຮງ. ໂອ້ຍ ເຕັມຕານີ້ ປ້າ ຄັນເຮົາພໍ້ມື້ວານ ມັນຊິເປັນຈັ່ງໃດວະນາງ? ໂອ້ຍ ກູໄປເຕັ້ນແລ້ວ. ເບິ່ງແນ່ ຈູມມັນກໍຍັງບັກຫຼາຍໆໜຶ່ງນີ້ນະ. ຈູມມັນກໍມີ ຈູມບັກຫຼາຍໆໜຶ່ງ ເຫັດມັນຕື່ນນ້ຳ. ເບິ່ງແນ່ພີ່ນ້ອງ ຈູມນັ້ນ ປ້າ ໂອ້ຍ ຄັນຝົນບໍ່ຕົກຮ່ຳເດ້. ຕາຍໄປເຫັດແຕກ ປ້າ ໄປລ້າງໜຶ່ງ. ນີ້ພີ່ນ້ອງ ຈູມມັນນີ້ ຈີບມັນນະ ງາມໆ ຈີບ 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 ສຽມຢູ່ ສຽມມັນຢູ່ກົ້ນ. ປ້າ ຈູມພີ່ນ້ອງ ເຈົ້າເຄີຍພໍ້ເຫັດໝູ່ໃຫຍ່ອັນນີ້ບໍ່? ເຈົ້າເບິ່ງແນ່ ຈູມມັນນັ້ນ ເບິ່ງແນ່ ຈູມມັນສະຫຼຸດສະຫຼົບຢູ່ທັງ ມັນອັນນີ້ ຄັນຝົນບໍ່ຮ່ຳນະເດີ ມາເຮົາພໍ້ມື້ນີ້ກໍງາມເຫັດນະ. ເບີໜຶ່ງເດີ. ຄັນຝົນບໍ່ຮ່ຳນະ ອັນນີ້ມັນເປື່ອຍ ມັນເປື່ອຍຝົນຮ່ຳຊື່ໆ. ອັນນັ້ນຮູຜູ້ມັນຍັງເຕັມຢູ່. ສຽງລົດໃຜວະ? ຢ່າປາກ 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 ຢ່າປາກ. ສຽງລົດໃຜວະ? ເບິ່ງແດ່ ຈູມມັນນະ ຈູມມັນນະ. ຢ່າປາກ ຢ່າປາກ ຢ່າປາກ. ເຫັດມັນບວມນ້ຳ ເຫັດມັນກຳລັງງາມ. ເກັບ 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 ເກັບ. ຂ້ອຍຊິມີໜ້າທີ່ຖ່າຍ. ເບິ່ງແດ່ພີ່ນ້ອງ ຈູມມັນນັ້ນ ເຈົ້າເບິ່ງຊ່ອຍຂ້ອຍແດ່ ສະບັກງາມແທ້. ໂອ້ຍ ຄັນຝົນບໍ່ຮ່ຳມັນນັ້ນນະ ມີແຕ່ດອກໃຫຍ່ໆ. ໂອ້ຍ ບ້ານເມືອງມາເດີຂວັນເອີຍ. າເດີຂວັນເອີຍ ແຕ່ຮູພູງາມໃດ ຝົນບໍ່ໜ້າຕົກຫ້ຳມັນເລີຍ. ດອກໃຫຍ່ອີ່ຫຼີເນາະນາງ. ປ້າ ເຈົ້າເບິ່ງນະພີ່ນ້ອງ. ປ້າ ໂອ້ ກະຕ່າບໍ່ພໍໃສ່ເດ້ນີ້ນະ. ບໍ່ນຶກວ່າຊິຫຼາຍປານນີ້. ກໍວ່າເອົາມາໃຫຍ່ໄດ້ເດ້ນະ. ປ້າ ອີ່ພໍ່ອີ່ແມ່ເຫັດ ມາເດີຂວັນເອີຍ. ມັນກະໂພດວ່າເຫັດ. ກະໂພດວ່າເຫັດເກີນຕ້ານອີ່ຫຼີເນາະ. ຈູມຍັງເຕັມຢູ່ ຈິ້ມຈຸ້ມ. ເບິ່ງແດ່ພີ່ນ້ອງ ເຫັດຍັງຄືມາກະດອກກະເດຍແທ້ນີ້ນະ. ປ້າ ກະຕ່າບໍ່ໄດ້ພໍໃສ່ເດ້ນາງ. ເຮົາຊິໃສ່ຫຍັງບັດນີ້? ສະອອນເດ້ພີ່ນ້ອງ. ຄັນຝົນບໍ່ຫ້ຳ ເຖິງຊິເປັນມື້ນີ້ກໍງາມ ແຕ່ວ່າກຳລັງຮູພູ ຄັນຝົນບໍ່ຫ້ຳນະເນາະ. ຊິກຳລັງຮູພູ. ອັນນີ້ມັນຝົນຫ້ຳ ມັນແນວຝົນຕົກເບິດຄືນ ມື້ວານນີ້ກໍເບິດມື້. ປາຍ ເກີນຄຳບັນຍາຍ ພີ່ນ້ອງເອີຍ. ມາເດີຂວັນເອີຍ ພໍ້ເຫັດປວກໝູ່ໃຫຍ່. ປ້າ ກະດອກກະເດຍແທ້ ຈູມມັນນະ ມີແຕ່ຈູມຄັກໆ ພີ່ນ້ອງ. ໃຫ້ເອື້ອຍເກັບ ແຕ່ນີ້ຊິຖ່າຍຄລິບໄປເດ້. ຈູມນະຄັກອີ່ຫຼີຫຼໍ. ຈູມມັນຈັ່ງມາໄລ່ຈີ້ມເອົາເດີ ເຕະແລະຕີນ. ດອກໃຫຍ່ໆ ພີ່ນ້ອງ ແຂງໆ ເບິ່ງແດ່ ມັນບໍ່ໄດ້ເນົ່າ ຈະໄດ້ແຂງຂະໜາດ ແຕ່ສີມັນເປັນອັນນີ້ ຍ້ອນວ່າຝົນຕົກຫ້ຳ. ຄັນຝົນບໍ່ຕົກຫ້ຳ ຂ້ອຍຕື່ນເຕັ້ນ ພີ່ນ້ອງ ຂ້ອຍເວົ້າຫຼາຍເດີ ຂ້ອຍສະອອນ ໂພດໂພ ເກີດມາກໍເຄີຍພໍ້. ອອກແນ່ນອນນາງ. ມາແລ້ວໄປເລາະເນາະ ຕອນແລງເນາະ ຕອນແລງຈະໄປເລາະ. ເຫັນບໍ່ ທີ່ເຮົາໄປພໍ້ກັບແຕງປີແລ້ວ ທີ່ມັນບານເນົ່າເຕັມຫັ້ນເດ້ ກະດອກເຫັດແບບນີ້ແຫຼະເນາະ. ຫຼາຍຕາຍເດີພີ່ນ້ອງເດີ ພ້າວ ຍຸງກະຫຼາຍ. ຮະ? ມັນກະໂພດເຫັດນະ ມຶງເດີ ດອກຈູມມັນນະ ດຳງາມອີ່ຫຼີ. ອັນນີ້ມາຈີບດອກຈູມມັນ ເລີງມັນໝູ່ໃຫຍ່ເລີຍເນາະ ແມ່ນຈູມມັນນະພີ່ນ້ອງ. ເອີຍ ງັດຈູມມັນ ຫອມຂຽວເອົາ ມີແຕ່ມັນບອກວ່າທັງກໍໄຜ່ນຳເຂົາລູກ. ຕໍ່ຈາກລຸງລອງເອົາລູກ. ອັນນີ້ເນາະ ມັນເວົ້າເອົາເພີນມາຍາດເກັບນະ. ເອົາ ມັນເກັບເອົາເພີນຫັ້ນເດ້ ຍາດກັນ. ເບິ່ງນີ້ພີ່ນ້ອງ ຈູມມັນນະ ເບິ່ງເດີ ໄປເບິ່ງແດ່ ຈັບໄປນ້ອງເບິ່ງແດ່. ເບິ່ງແດ່ ໂອ້ຍ ສວຍຢູ່ ມັນທັງສວຍງາມຈູມ ພີ້ທັງພີ້ແຮ່ງງາມ ສະອອນໃນບ້ານເມືອງນີ້ນະ. ມາຈູມ ມາທີ່ຈູມ ຈູມລຽງກັນຢູ່ນີ້. ໄປ ໄປ ຈີບ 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 ກະໂພດເຫັດພີ່ນ້ອງເອີຍ ອອກແບບກະຈາຍໄປແບບ ກະຈາຍແບບທົ່ວທີບອີ່ຫຼີຫຼໍນະ. ອ້າຍ ຈູມນີ້ຄືງາມແທ້ນະ. ປ້າ ຈະພາ ຈະພາເດີ ຂໍຖ່າຍຮູບກ່ອນ ມັນງາມອີ່ຫຼີ ຖ່າຍຮູບລົງດາວປົກກ່ອນ. ມີຈູມ ງາມອີ່ຫຼີ ເບິ່ງແດ່ພີ່ນ້ອງ ເຫັດຫາກະຮູພູ ຄັນຝົນບໍ່ຕົກຫ້ຳນະ. ລອງເບິ່ງແດ່ ເບິ່ງແດ່ ເບິ່ງແດ່ ຈູມມັນນັ້ນ ເບິ່ງນີ້ ຈູມ ຈູມມັນ ເຂີ້ຍມັນຄືຄັກມາກເອີຍ. ປ້າ ຈູມມັນເຕັມຢູ່ໃດ໋ ໂພດໂພອີ່ຫຼີ. ປາຍ ພີ່ນ້ອງ ສັບປະຄັກແທ້ຄັກວ່າແທ້ເດ້. ເບິ່ງແດ່ຈູມມັນນະພີ່ນ້ອງ ຈະເບິ່ງແດ່ ງາມແທ້ງາມວ່າ. ເກັບມ່ວນເກັບນົວ ຖ້າເກັບຈູມນີ້ຊິສຸດຍອດ. ເກີນໂພດ ເກີນໂພດເດີ. ບ້ານຈະປູກມີໄງ. ຄົນດວງດີມາຂີ້ກໍພໍ້ເຫັດພີ່ນ້ອງເອີຍ. ຊິໄປຫາປູຫາປາພັດພໍ້ເຫັດພີ່ນ້ອງເອີຍ. ນີ້ລະຄົນດວງດີ. ມຶງຍ່າງເຂົ້າມາສ່ອງບໍ? ເອີ ຄົນດວງດີຫຍັງວະ ຂີ້ກໍພໍ້ເຫັດ. ເອີ ຍ່າງເຂົ້າມາສ່ອງ. ເບິດແລ້ວບໍ່ເຮີ້ຍ? ເລາະມັນກໍຄັກເດີ. ປະ ປະມານ 5 ໂລພີ່ນ້ອງເອີຍ ແບກກໍຊິບໍ່ຂຶ້ນ ປະມານ 5 ໂລ. ຈ້າ ຄລິບສອງຊິຝາກບັນຍາກາດໄວ້ສ່ຳນີ້ລະ ຖ້າເອື້ອຍມາແລ້ວເພິ່ນຊິຂາຍ ຫຼືເພິ່ນຊິອີ່ຫຍັງ ຊິໄດ້ລ້າງໜຶ້ງ ໄດ້ລ້າງແກງ ແລະມັນຫຼາຍອີ່ຫຼີແລ້ວ. ລອບແລງຊິພາກັນໄປຫາໃໝ່ພີ່ນ້ອງ. ໂພດໄປເຫັດໝູ່ໃຫຍ່ ຄັ້ງແລກທີ່ຂ້ອຍໄດ້ເກັບເຫັດໝູ່ໃຫຍ່ຂະໜາດນີ້. ຄັນຈູມກະຊິປະມານ 5 ໂລນີ້ແຫຼະ ມັນດອກໃຫຍ່ເດ້ ເຫັດຫົວປີ ດອກໃຫຍ່ແຮງ. ຊິໄດ້ຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງຈ້າ ບໍ່ໄດ້ໄປເຮັດລະໂງກ ແຕ່ກະໝານເຫັດປວກຈ້າ. ໂພດໂພ ເຖິງຊິບານເຮົາກະມີຄວາມສຸກ ເພາະມັນແຂງມາກ ເຫັນບໍ່ນີ້? ຝົນມັນຕົກຮຳໃສ່ ແຂງຕະປຸດຕະເປາະ ມີແຕ່ດອກໃຫຍ່ໆ ຄືຊິສົດແຊບນະ. ປ່ອຍ ມັນເກີນຕ້ານອີ່ຫຼີຫຼໍ. ຖ້າເອື້ອຍມາແຕ່ຂອງກ່ອນ ຈະຊິພາກັນໄປຫາ. ຝາກບັນຍາກາດໄວ້ສ່ຳນີ້ແຫຼະຈ້າ ສະບາຍດີເດີພີ່ນ້ອງ.